ມື້ນີ້ມົນນະມຸດທິບຕົ້ມປາຄໍ່ເນາະ ໃສ່ເຫັດ ແລ້ວກະໃສ່ອີ່ຫຍັງເກາະ ດອກຜັກບົ່ວນັ້ນເອງເນາະ. ແຕ່ວ່າບໍ່ໄດ້ຖ່າຍຂັ້ນຕອນແລກໆມາທຸກຄົນ ມືກ້ອງເພິ່ນບໍ່ຢູ່ເນາະ. ຖ້າຖ່າຍແບບນີ້ຕ້ອງແມ່ນມີຄົນຊ່ວຍເນາະທຸກຄົນ ແຕ່ວ່າຖ່າຍແນວອື່ນມົນນະມຸດທິບກະຖ່າຍເອງຢູ່ເນາະ. ອັນນີ້ເຫັດແລ້ວກະດອກຜັກເນາະ. ຕໍ່ໄປມົນນະມຸດທິບກະຊິເອົາປາມາລົງນັ້ນເອງເນາະທຸກຄົນເນາະ. ແປັບໜຶ່ງທຸກຄົນ ມົນນະມຸດທິບຈັບເບິ່ງໝໍ້ກ່ອນ ເພາະວ່າມັນມັກຕູດໜ້ອຍໜຶ່ງເນາະ ໝໍ້ນ້ອຍນະ ມັນມື່ນ ຕ້ອງໄດ້ສຳຫຼວດກ່ອນຊິປະເພິ່ນ. ເອົາປາຄໍ່ໃສ່ເລີຍທຸກຄົນ. ສຽງມົນນະມຸດທິບມື້ນີ້ຢາກແຫບໆແດ່ເນາະ. ນີ້ເລີຍທຸກຄົນ ເຮົາກະເອົາສ່ວນຫົວລົງກ່ອນເນາະ. ໃນລະຫວ່າງທີ່ເຮົາເອົາປາລົງຫັ້ນນະ ເຮົາກະຈະບໍ່ໄດ້ໄປຄົນມັນເນາະ ເນື່ອງຈາກວ່າມັນຈະຄາວນັ້ນເອງທຸກຄົນ. ຕ້ອງປະໄວ້ໜ້ອຍໜຶ່ງກ່ອນເນາະ. ຫຼັງຈາກນັ້ນມົນນະມຸດທິບກະຊິມາເຄຍໆເບິ່ງເນາະ ວ່າມັນຖ້ວມບໍ່ ທຸກຄົນ ວ່າມັນເປັນຈັ່ງໃດ. ບໍ່ໄດ້ຄົນເດີທຸກຄົນເນາະ. ຕົ້ມປາຄໍ່ເຮົາໃສ່ສົ້ມ ມົນນະມຸດທິບບໍ່ມີ ມົນນະມຸດທິບກະໃສ່ໝາກນາວແທນເນາະທຸກຄົນ ມັນກະແຊບຄືກັນ. ຕອນມົນນະມຸດທິບເມືອໄຊຍະເນາະ ແລ້ວແບບວ່າເຂົາເຈົ້າຕົ້ມໃສ່ໝາກນາວໃຫ້ກິນ ຄືຮູ້ສຶກວ່າແຊບກວ່າເຮົາໃສ່ສົ້ມແນວອື່ນນະ ກະເລີຍວ່າລອງເອົາມາເຮັດລອງເບິ່ງເນາະ. ໃກ້ຊິສຸກແລ້ວເນາະ. ມົນນະມຸດທິບກະຊິເອົານ້ຳຕານປັດລົງໄປແດ່ທຸກຄົນ ຮູ້ສຶກວ່າແບບມັນສົ້ມແດ່ເນາະ ແຕ່ວ່າກະຄືວ່າແຫຼະ ຕັດນ້ຳຕານໜ້ອຍໜຶ່ງໃຫ້ມັນແຊບໆ ຕົ້ມປາຄໍ່. ສຳລັບໃຜທີ່ວ່າຢາກກິນນຳມົນນະມຸດທິບກະສາມາດມາກິນໄດ້ເດີ ຢູ່ຮ້ານນວດມືທິບເນາະ. ໃກ້ຊິສຸກແລ້ວທຸກຄົນ. ນີ້ໜ້າຕາຂອງເພິ່ນກະຈະເປັນປະມານນີ້ເລີຍເນາະ. ຕອນນີ້ກະຄົນໄດ້ແລ້ວ ເພາະວ່າດົນເຕີບລະ. ໂຄດຫອມເລີຍທຸກຄົນ. ນີ້ເລີຍ. ຊິເຮັດແຮງກະຢ້ານລາວເປື່ອຍເນາະ. ຊີມກ່ອນເດີທຸກຄົນ. ເມື່ອກີ້ມັນຮູ້ສຶກບໍ່ນົວປານໃດ ມົນນະມຸດທິບຊິໃສ່ຂະນໍລົງໄປອີກທຸກຄົນ. ມົນນະມຸດທິບຫັ້ນຈະກິນຂະນໍຫຼາຍເດີທຸກຄົນ ເວລາແຕ່ງກິນເນາະ ແຕ່ວ່າສຳລັບແປ້ງນົວຫັ້ນກະຄືບໍ່ຄ່ອຍປານໃດ. ນີ້ເລີຍທຸກຄົນເນາະ. ເວລາໃສ່ຂະນໍ ມົນນະມຸດທິບຈະບໍ່ຄົນທັນທີເນາະ ຖ້າຄົນມັນຈະເປັນກິ່ນຂອງຂະນໍເລີຍນະ. ຕ້ອງປ່ອຍໃຫ້ມັນຟົດດີໆ ສູດພິເສດເນາະ. ຫຼາຍຄົນກະຖາມວ່າ ເຕົາອັນນີ້ໃຊ້ບ່ວງຄົນໄດ້ບໍ່ເນາະ? ໃຊ້ໄດ້ເດີທຸກຄົນເນາະ. ຂະໜາດເຮົາຈັບເຕົາເນາະ ມັນຍັງບໍ່ຊັອດເນາະທຸກຄົນ ແລ້ວກະບໍ່ໄດ້ຮູ້ສຶກວ່າມັນຮ້ອນອີກເນາະ ກະເລີຍມົນນະມຸດທິບເຊື່ອວ່າມັນໜ້າຈະໃຊ້ໄດ້ເນາະ ແລ້ວກະໃຊ້ຕະຫຼອດຫັ້ນນະ. ພໍດີແຊບແລ້ວທຸກຄົນ. ຕອນນີ້ມົນນະມຸດທິບກະຊິປິດໄຟແລ້ວເດີເນາະ. ນີ້ເລີຍ. ຫຼັງຈາກທີ່ວ່າປິດໄຟແລ້ວ ມົນນະມຸດທິບກະຊິໃສ່ຫອມລົງໄປເນາະທຸກຄົນ. ມົນນະມຸດທິບຈະບໍ່ມັກໃສ່ຫອມຕອນອັນ ແບບວ່າບໍ່ມັກໃຫ້ຫອມສຸກຫັ້ນນະ ມັກໃສ່ແບບພຽວໆເລີຍເນາະ ຫອມປ້ອມຫອມບົວ. ນີ້ເລີຍທຸກຄົນ. ນີ້ເລີຍ ແກງປາເຮົາ ສຸກເປັນທີ່ຮຽບຮ້ອຍແລ້ວທຸກຄົນ. ລະຫວ່າງທີ່ເຮົາຖ້າໃຫ້ເຕົາມັນອັນນັ້ນ ມັນມິດຫັ້ນນະ. ຕອນນີ້ເຕົາມັນກຳລັງທຳການເປີດພັດລົມໃສ່ຄວາມຮ້ອນຢູ່ເນາະ. ນີ້ເລີຍທຸກຄົນ ໂອ້ຍ ແຊບ. ນີ້ເຕົາກະປິດຮຽບຮ້ອຍ. ມົນນະມຸດທິບກະຊິປົດໄຟໄດ້ບາດນີ້. ນີ້ເລີຍ ແກງປາເຮົາກໍຈະເປັນໜ້າຕາແບບນີ້ເລີຍ. ໂອເຄ ຂອບໃຈທຸກຄົນທີ່ຕິດຕາມນ້ອງໝູທິບເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ. ໄປແລ້ວຄລິບນີ້ເນາະ ພໍ້ກັນໃໝ່ໃນຄລິບໜ້າ. ໂອເຄ.